ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ຄືເກົ່າເດີ. ມາມື້ນີ້ມາພໍ້ກັນຢູ່ທີ່ເຮືອນຄົວເນາະພີ່ນ້ອງເນາະ ເພາະວ່າມື້ນີ້ອາທິດນີ້ເປັນອາທິດທີ່ລູກສາວມາຢູ່ນຳເນາະພີ່ນ້ອງເນາະ ກໍເລີຍໃຫ້ເພິ່ນນະພານ້ອງເຂົ້າໄປເບິ່ງທີວີຢູ່ຂ້າງໃນເນາະພີ່ນ້ອງເນາະ. ສ່ວນຕຸກເອງກໍອອກມາອັດຄລິບຢູ່ທີ່ເຮືອນຄົວເນາະພີ່ນ້ອງເນາະ. ມາມື້ນີ້ກໍມາພໍ້ກັນຄ່ອນຂ້າງຄ່ຳເດີພີ່ນ້ອງ ຕອນນີ້ກໍເປັນເວລາປະມານ 7 ໂມງກວ່າໆແລ້ວເນາະພີ່ນ້ອງເນາະ. ມາພໍ້ກັນຄ່ອນຂ້າງແບບວ່າຄ່ຳເລີຍທີດຽວແຫຼະພີ່ນ້ອງ. ແລະຕອນນີ້ພີ່ນ້ອງຢູ່ທີ່ບ້ານຂອງຕຸກນະ ອາກາດໜາວໆ ພີ່ນ້ອງ ຕອນນີ້ 18 ອົງສາເດ້ພີ່ນ້ອງ. ຢູ່ທີ່ປະເທດໄທເປັນຈັ່ງໃດພີ່ນ້ອງ ອາກາດໜາວຫຼືວ່າຈັ່ງໃດເນາະພີ່ນ້ອງເນາະ. ແຕ່ຕອນນີ້ຢູ່ທີ່ບ້ານຂອງຕຸກນະ ອາກາດໜາວສຸດໆເລີຍເນາະພີ່ນ້ອງເນາະ. ຕອນເຊົ້າກະແບບວ່າອາກາດກະເຢັນໆເນາະພີ່ນ້ອງ ພໍຍາມກາງເວັນນະ ມື້ນີ້ນະແດດ ແຕ່ວ່າລົມແຮງເນາະພີ່ນ້ອງເນາະ. ພໍມາຕອນແລງແຮ່ງໜາວ ອາກາດສຸດໜາວເລີຍພີ່ນ້ອງ ມື້ນີ້ນະໜາວກວ່າແຕ່ລະມື້ເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ສາວຕຸກກະມີເລື່ອງລາວດີໆເນາະພີ່ນ້ອງເນາະ ເລື່ອງຂອງນ້ອງທິດາລາວ ສີວິໄລ ຄືເກົ່າແຫຼະພີ່ນ້ອງ. ຄືມື້ເຊົ້ານີ້ກະໄປເຫັນທາງໂພສຂອງພໍ່ຄູສີວິໄລເນາະພີ່ນ້ອງເນາະ ທີ່ເພິ່ນໄດ້ໂພສລົງ 1 ວັນທີ່ແລ້ວເນາະພີ່ນ້ອງ ເພິ່ນໄດ້ໂພສລົງເນາະ ຄືທາງພໍ່ຄູເພິ່ນໄດ້ໂພສລົງວ່າວັນທີ 30 ມົກະລາຄົມເນາະພີ່ນ້ອງ ນ້ອງທິດາລາວນະຈະໄດ້ກັບໄປຮ້ອງເພງຢູ່ທີ່ຈັງຫວັດແພຮ່ອີກແລ້ວພີ່ນ້ອງ. ໂອ້ຍ ພີ່ນ້ອງ ຂ່າວນີ້ເປັນຂ່າວທີ່ດີ ແລະ ໜ້າຍິນດີຂອງ FC ແຟນຄລັບທຸກຄົນເນາະພີ່ນ້ອງເນາະ ທັງ FC ແຟນຄລັບທາງອອນລາຍ ແລະ FC ແຟນຄລັບຢູ່ທີ່ຈັງຫວັດແພຮ່ເນາະພີ່ນ້ອງເນາະ. ເພາະວ່ານ້ອງເອງກະແບບວ່າເພິ່ງຈະກັບມາຈາກການຮ້ອງເພງຢູ່ທີ່ຈັງຫວັດແພຮ່ນີ້ບໍ່ກີ່ມື້ເອງເນາະພີ່ນ້ອງເນາະ ເພາະວ່ານ້ອງເອງກະໄດ້ໄປຮ້ອງເພງຊ່ວຍງານວັດຢູ່ທີ່ວັດພະທາດໄຮຊ້ອຍເນາະພີ່ນ້ອງເນາະ ເປັນການສະຫຼອງການສົມໂພດສາລາການປຽນເນາະພີ່ນ້ອງເນາະ. ສາວຕຸກກໍເວົ້າຜິດເວົ້າຖືກເນາະພີ່ນ້ອງ ສົມໂພດສາລາການປຽນເນາະພີ່ນ້ອງເນາະ. ເຊິ່ງນ້ອງເອງກະໄດ້ຂຶ້ນໄປຮ້ອງເພງ ກະນ້ອງຂຶ້ນໄປໂຊຄວາມສາມາດຂອງນ້ອງໄດ້ຢ່າງດີ ແລະ ເຕັມທີ່ຄືເກົ່າຄືເດີມຫັ້ນແຫຼະພີ່ນ້ອງ. ບໍ່ໜຳຊ້ຳຕອນນັ້ນ ມື້ນັ້ນນະ ອາກາດກະຄ່ອນຂ້າງໜາວເລີຍເນາະພີ່ນ້ອງເນາະ ນ້ອງກະໂຊຄວາມສາມາດຂອງນ້ອງອອກມາໄດ້ຢ່າງເຕັມທີ່ເລີຍພີ່ນ້ອງ ຮ້ອງເພງຕ້ານອາກາດໜາວເນາະພີ່ນ້ອງເນາະ ເຮັດໃຫ້ທາງ FC ແຟນຄລັບນະ ເຫັນຄວາມເປັນມືອາຊີບຂອງນ້ອງ ເຫັນໃນຄວາມຕັ້ງໃຈ ຕັ້ງອົກຕັ້ງໃຈຂອງນ້ອງໃນການຮ້ອງເພງເນາະພີ່ນ້ອງເນາະ ແຮ່ງເຮັດໃຫ້ທາງ FC ແຟນຄລັບນະ ຫຼົງຮັກຫຼົງແພງເດັກນ້ອຍຄົນນີ້ໂດຍທີ່ບໍ່ມີເງື່ອນໄຂເລີຍພີ່ນ້ອງ. ເຫັນຄວາມໜ້າຮັກຂອງນ້ອງ ເຫັນຄວາມເກັ່ງຂອງນ້ອງ ເຫັນໃນຄວາມເປັນມືອາຊີບຂອງນ້ອງເນາະພີ່ນ້ອງເນາະ ແຮ່ງເຮັດໃຫ້ຮັກ ແລະ ຫຼົງເດັກນ້ອຍຄົນນີ້ມາກຍິ່ງຂຶ້ນເນາະພີ່ນ້ອງເນາະ. ໄປພີ່ນ້ອງເຮົາ ດຽວສາວຕຸກຈະອ່ານໂພສທີ່ທາງພໍ່ຄູສີວິໄລເພິ່ນໄດ້ໂພສລົງກ່ຽວກັບການກັບໄປຮ້ອງເພງຂອງນ້ອງຢູ່ທີ່ຈັງຫວັດແພຮ່ອີກຄັ້ງໜຶ່ງເນາະພີ່ນ້ອງເນາະ. ດຽວເຮົາໄປອ່ານຟັງກັນເລີຍເນາະພີ່ນ້ອງເນາະ. ນີ້ພີ່ນ້ອງ ຄືທາງພໍ່ຄູເພິ່ນໄດ້ໂພສລົງເນາະ ວັນທີ 30 ມົກກະລາຄົມ ໄດ້ກັບໄປຈັງຫວັດແພຮ່ອີກຄັ້ງ ຮັບໃຊ້ພໍ່ແມ່ຄູບາອາຈານ ບ້ານສີວິໄລ ທີມງານຂ້າວກົ້ນບາດເນາະພີ່ນ້ອງເນາະ. ເຊິ່ງພໍ່ຄູສີວິໄລເພິ່ນກະໄດ້ໂພສລົງເນາະພີ່ນ້ອງເນາະ. ແລ້ວພໍໄດ້ເຫັນຂ່າວນີ້ແລ້ວ ທາງ FC ແຟນຄລັບຢ່າງພວກເຮົາກະດີໃຈ ແລ້ວກະແບບວ່າຍິນດີເນາະພີ່ນ້ອງເນາະ ທີ່ນ້ອງເອງນະຈະໄດ້ກັບໄປຮ້ອງເພງຢູ່ທີ່ຈັງຫວັດແພຮ່ອີກຄັ້ງໜຶ່ງເນາະພີ່ນ້ອງເນາະ. ເຊິ່ງສາວຕຸກເຊື່ອໄດ້ເລີຍວ່າທາງ FC ແຟນຄລັບຢູ່ທີ່ຈັງຫວັດແພຮ່ກະຈະລໍຄອຍໃນການກັບມາຂອງນ້ອງໃນຄັ້ງນີ້ເນາະພີ່ນ້ອງເນາະ. ດຽວເຮົາຈະໄປອ່ານຄອມເມັນທີ່ທາງ FC ແຟນຄລັບນະໄດ້ເມັ້ນມາວ່າມີຫຍັງແດ່ເນາະພີ່ນ້ອງເນາະ. ດຽວເຮົາໄປເບິ່ງກັນເລີຍ. ນີ້ພີ່ນ້ອງ ອັນນີ້ກໍຄືທາງພໍ່ຄູເພິ່ນກະໄດ້ມາເມັ້ນບອກຢູ່ໃນຄອມເມັນເນາະພີ່ນ້ອງເນາະ. ສະຖານທີ່ 30 ມົກກະລາຄົມ 2569 ວັດນາຮາງ ຕຳບົນແມ່ປາກ ອຳເພີວັງຊິ້ນ ຈັງຫວັດແພຮ່ເນາະພີ່ນ້ອງ. ສາວຕຸກອ່ານຖືກຢູ່ບໍ່ພີ່ນ້ອງ? ຖ້າວ່າສາວຕຸກອ່ານຜິດກະຕ້ອງຂໍໂທດຂໍອະໄພເນາະພີ່ນ້ອງເນາະ. ນີ້ ອັນນີ້ກະທາງ FC ເນາະພີ່ນ້ອງເນາະ ສິນລະປິນກົ້ນບາດຂອງແທ້ ຮາໆໆ ວ່າຊັ້ນເນາະພີ່ນ້ອງເນາະ. ອັນນີ້ກະທີ່ໄໜຄັບ? ຜ ຜົມຢູ່ແພ່ ດຽວຕາມໄປດູ. ນີ້ ອັນນີ້ກໍຄືທາງ FC ຢູ່ທີ່ຈັງຫວັດແພ່ເນາະພີ່ນ້ອງເນາະ ເຊິ່ງເພິ່ນກໍຖາມສະຖານທີ່ວ່າຢູ່ແຖວໃດເນາະພີ່ນ້ອງເນາະ ເພິ່ນຈະໄປໃຫ້ກຳລັງໃຈນ້ອງທິດາລາວເຖິງໜ້າເວທີເລີຍເນາະພີ່ນ້ອງເນາະ. ອັນນີ້ກໍຄືສະຕິກເກີຫົວໃຈເນາະພີ່ນ້ອງເນາະ. ນັ້ນໄງ ຜົມບອກແລ້ວ ຕ້ອງໄດ້ກັບໄປອີກຄັ້ງ ສຸດຍອດເລີຍຄັບ. ນີ້ພີ່ນ້ອງ ຈັກເກັ່ງບໍ່ເກັ່ງສ່ຳໃດ ຈັກມ່ວນບໍ່ມ່ວນສ່ຳໃດເນາະພີ່ນ້ອງເນາະ ທາງ FC ແຟນຄລັບນະ ຈົນລໍຄອຍການກັບມາຂອງນ້ອງທິດາລາວເນາະພີ່ນ້ອງເນາະ. ສຸດຍອດເນາະພີ່ນ້ອງ. ນີ້ຄອມເມັນນີ້ກໍຄືຍອດຢ້ຽມເນາະພີ່ນ້ອງເນາະ. ອັນນີ້ ດີໃຈຈັງ ນ້ອງໄດ້ມາທາງເໜືອບ່ອຍມາກເນາະພີ່ນ້ອງເນາະ. ອັນນີ້ກໍຄືສະຕິກເກີເນາະພີ່ນ້ອງເນາະ ສະຕິກເກີ ເອົາໄປເລີຍລ້ານວິວເນາະພີ່ນ້ອງ ໂອ້ຍ ລ້ານໄລເນາະພີ່ນ້ອງເນາະ ເວົ້າຜິດເວົ້າຖືກສະກຸກະ. ນີ້ມີແຕ່ສະຕິກເກີທີ່ໃຫ້ກຳລັງໃຈເນາະພີ່ນ້ອງເນາະ. ນີ້ມີແຕ່ສະຕິກເກີທີ່ຄ່ອນຂ້າງໃຫ້ກຳລັງໃຈເລີຍເນາະພີ່ນ້ອງ. ວ້າວ ນີ້ພີ່ນ້ອງ ເປັນຈັ່ງໃດເນາະພີ່ນ້ອງເນາະ. ກໍຄືຄອມເມັນຂອງທາງ FC ແຟນຄລັບເນາະພີ່ນ້ອງເນາະ ທີ່ສົ່ງມາໃຫ້ກຳລັງໃຈນ້ອງ ແລະກະລໍຄອຍການກັບມາຂອງນ້ອງເນາະພີ່ນ້ອງເນາະ. ແລ້ວທາງຄອບຄົວສີວິໄລ ຫຼັງຈາກນີ້ກໍຄືຈະຕິວເຂັ້ມກັບນ້ອງທິດາລາວຫຼາຍຂຶ້ນເນາະພີ່ນ້ອງເນາະ ເພາະວ່າຢາກໃຫ້ນ້ອງນະກັບມາໃນຄັ້ງນີ້ ມາດ້ວຍຄວາມພ້ອມ ແຮງພ້ອມຢູ່ແລ້ວ ແຮງພ້ອມກວ່າເກົ່າ ແຮງເກັ່ງຢູ່ແລ້ວ ກໍແຮງໃຫ້ເກັ່ງກວ່າເກົ່າເນາະພີ່ນ້ອງເນາະ ເພື່ອໃຫ້ສົມກັບການລໍຄອຍຂອງ FC ແຟນຄລັບ ແລະ ໃຫ້ສົມກັບການທີ່ໄດ້ຮັບໂອກາດດີໆຈາກທາງຜູ້ໃຫຍ່ໃຈດີ ໃຫ້ທີ່ໄດ້ມອບໂອກາດດີໆໃຫ້ກັບນ້ອງເນາະພີ່ນ້ອງເນາະ. ຄືແບບວ່າການກັບໄປຄັ້ງນີ້ກໍຄືໄປຮ້ອງເພງຢູ່ທີ່ວັດຄືເກົ່າຫັ້ນແຫຼະພີ່ນ້ອງເນາະ. ແລ້ວແຕ່ວ່າສາວຕຸກກໍບໍ່ຮູ້ຄືກັນເນາະວ່າ ການກັບມາຄັ້ງນີ້ຄືເພິ່ນມີການຈ້າງອັນງານ ຫຼືວ່າຈັ່ງໃດເນາະພີ່ນ້ອງ ເຮົາກໍຕ້ອງຊົມຄອຍດູກັນໄປເນາະພີ່ນ້ອງເນາະ. ແຕ່ວ່າຢ່າງໃດກໍຕາມພີ່ນ້ອງ ເຖິງຈະຈ້າງງານຫຼືບໍ່ຈ້າງງານ ກໍເປັນການດີຕໍ່ຄອບຄົວສີວິໄລ ແລະ ສົ່ງຜົນດີຕໍ່ນ້ອງທິດາລາວເນາະພີ່ນ້ອງເນາະ. ເພາະວ່າການຂຶ້ນເວທີແຕ່ລະຄັ້ງ ຄືການຝຶກຝົນຫຼໍ່ຫຼອມເຈົ້າຂອງ ໃຫ້ເຈົ້າຂອງນະເກັ່ງຂຶ້ນໄປນຳມື້ເນາະພີ່ນ້ອງເນາະ. ແຮງເກັ່ງຢູ່ແລ້ວກໍແຮງເກັ່ງຂຶ້ນໄປເລື້ອຍໆເນາະພີ່ນ້ອງເນາະ. ເປັນການຝຶກຝົນຫຼໍ່ຫຼອມເຈົ້າຂອງໃນຕົວເລີຍເນາະພີ່ນ້ອງເນາະ ເຊິ່ງເປັນການດີຕໍ່ຄອບຄົວສີວິໄລ ແລ້ວກະເປັນການດີຕໍ່ນ້ອງທິດາລາວ ສີວິໄລເລີຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບເຮົາທີ່ເປັນ FC ແຟນຄລັບຂອງນ້ອງທິດາລາວ ເຮົາກະມາຄອຍເປັນກຳລັງໃຈໃຫ້ນ້ອງທິດາລາວ ມາຄອຍຊົມຜົນງານຂອງນ້ອງເນາະພີ່ນ້ອງເນາະ. ແລ້ວວັນທີ 31 ນ້ອງຈະກັບມາທີ່ຈັງຫວັດແພ່ອີກຄັ້ງ ກະມາຄອຍຊົມການຮ້ອງເພງຂອງນ້ອງ ການຂຶ້ນໂຊຂອງນ້ອງ ວ່າຈະເປັນຈັ່ງໃດເນາະພີ່ນ້ອງເນາະ. ສາວຕຸກເຊື່ອໄດ້ເລີຍວ່ານ້ອງກະຈະທຳໜ້າທີ່ຂອງນ້ອງໄດ້ຢ່າງດີ ແລະ ເຕັມທີ່ຄືເກົ່າເນາະພີ່ນ້ອງເນາະ. ເຮົາກະມາຄອຍເປັນກຳລັງໃຈໄປນຳກັນເດີ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງຕົວນີ້ກ່ອນເນາະພີ່ນ້ອງເນາະ. ຝາກພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.